ສາມວິທີຕັ້ງເນັດຫຼັກສອງລາຍເດືອນເນາະ. ວິທີທີໜຶ່ງເນາະ ຈະມາສອນຕັ້ງ 65,000 ກີບ, ວິທີທີສອງແມ່ນ 85,000 ກີບ, ວິທີທີສາມແມ່ນ 100,000 ກີບເນາະ. ບໍ່ໃຫ້ມັນເສຍເວລາ ເຮົາເຂົ້າໄປວິທີທີໜຶ່ງເລີຍ. ທຳອິດແມ່ນເຮົາກົດໝາຍດາວ 265 ໝາຍດາວເນາະ ແລ້ວກະ 1 ໝາຍສີ່ຫຼ່ຽມ ກົດໂທອອກເນາະ. ເງິນທີ່ເຮົາຈະໄດ້ສະໝັກກໍຢູ່ທີ່ 65,000 ກີບ. ແລ້ວກໍເງິນທີ່ເຮົາຈະໄດ້ມາໃນການເບິ່ງໜັງຕ່າງໆຢູ່ໃນເຟສບຸກ ຫຼືວ່າຢູທູບເນາະ ກໍຢູ່ທີ່ 35 ກິກກະໄບ ຫຼືວ່າ 35,000 ເມກະໄບເນາະ, ນຳໃຊ້ໄດ້ 30 ມື້ ຫຼືວ່າເດືອນໜຶ່ງເລີຍ. ວິທີນີ້ຈະເປັນວິທີທີໜຶ່ງເນາະ. ເຂົ້າໄປວິທີທີສອງເນາະ ເຮົາກໍມີແຕ່ປ່ຽນເລກ 6 ຕົວນີ້ເປັນເລກ 8 ໝາຍດາວ 285 ໝາຍດາວ 1 ໝາຍສີ່ຫຼ່ຽມ ແລ້ວກົດໂທອອກເນາະ. ຕົວນີ້ເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 85,000 ກີບເນາະ, 85,000 ກີບ. ແລ້ວກໍເງິນທີ່ເຮົາຈະໄດ້ມາໃນການເບິ່ງໜັງເນາະ ກໍຢູ່ເບິ່ງໜັງ ຫຼືວ່າໂທຫາໝູ່ເພື່ອນເນາະ ກໍຢູ່ທີ່ 75 ກິກກະໄບ ຫຼືວ່າ 75,000 ເມກະໄບເນາະ, ກໍນຳໃຊ້ໄດ້ 30 ມື້ ຫຼືວ່າເດືອນໜຶ່ງເລີຍ. ວິທີນີ້ຈະເປັນວິທີທີສອງ. ເຂົ້າໄປວິທີທີສາມເນາະ ເຮົາກໍລົບ 285 ນີ້ອອກ ແລ້ວກໍ 100 ນີ້ເນາະ, ໝາຍດາວ 100 ຫຼືວ່າ 100 ໝາຍດາວ 1 ສີ່ຫຼ່ຽມ ກົດໂທອອກເນາະ. ເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 100,000 ກີບ. ແລ້ວກໍເງິນທີ່ເຮົາຈະໄດ້ມານຳໃຊ້ໃນການຫຼິ້ນໂທລະສັບ ເບິ່ງໜັງເທິງຕິກຕັອກ ເຟສບຸກ ຢູທູບເນາະ ກໍຢູ່ທີ່ 100,000 ເມກະໄບ ຫຼືວ່າ 100 ກິກກະໄບເນາະ. ວິທີທີສາມນີ້ຄຸ້ມສຸດໆເນາະ, ຄຸ້ມສຸດໆ ເພາະວ່າເຮົາເຕີມບັກຢູ່ 100,000 ກີບ, ເງິນທີ່ເຮົາໄດ້ມາກໍຢູ່ 100,000 ເມກະໄບເນາະ, ນຳໃຊ້ໄດ້ 30 ມື້ ຫຼືວ່າເດືອນໜຶ່ງຄືດຽວເນາະ. ວິທີທີສາມນີ້ມັນຄຸ້ມທີ່ສຸດເນາະ, ແຕ່ວ່າມັນຈະຄ່ອນຂ້າງໃຊ້ເງິນຫຼາຍໜ້ອຍໜຶ່ງ, ແຕ່ມັນກໍນຳໃຊ້ໄດ້ 30 ມື້ຄືດຽວເນາະ. ແລ້ວກໍສາມວິທີນີ້ຈະເປັນສາມວິທີທີ່ແອດມິນເອົາມານຳສະເໜີໃນການຕັ້ງເນັດຫຼັກສອງລາຍເດືອນເນາະ.